ສະບາຍດີພໍ່ແມ່ພີ່ນ້ອງ ພົບກັບນ້ອງຫຼ້າສາວນາກາຍເນາະ. ເນື່ອງຈາກຫ່າງຫາຍໄປແບບດົນໆແຮງພີ່ນ້ອງ ນ້ອງຫຼ້າກະຊ່ວງນີ້ກະໜຶ່ງມາກະບໍ່ສະບາຍແດ່ເນາະ ສອງກະຄືຊ່ວງນີ້ໂອທີແບບ ໂອທີເກືອບຄູ່ມື້ພີ່ນ້ອງ ເກືອບທຸກວັນ ກະເລີຍບໍ່ຄ່ອຍມີເວລາມາເຮັດຄລິບເນາະ. ກັບຊ່ວງນີ້ແບບຮ່າງກາຍຄືແບບຢາກເມື່ອຍໆເພຍໆ ກະໜຶ່ງມາກະຄືຕື່ນສວຍ ຕື່ນສວຍມາກະຟ້າວເຮັດກັບເຂົ້າກັບນ້ຳ ຟ້າວໄປເຮັດວຽກເນາະ. ນ້ອງຫຼ້າກະເລີຍບໍ່ຄ່ອຍໄດ້ຖ່າຍຄລິບລົງ ຄືມາກະແບບເມື່ອຍຊ່ວງນີ້ ເພາະວ່າກະເພາະຂຶ້ນບ່ອຍມາກເລີຍ ຈົນໄດ້ໃຊ້ໂຕນີ້ຊ່ວຍພີ່ນ້ອງ. ໂຕນີ້ແມ່ນກິນແບບເກືອບທຸກວັນເລີຍແຫຼະ. ແລ້ວກະຊ່ວງນີ້ເປັນແບບຕາ ນ້ອງຫຼ້າກະຈະລົດໃນການຢູ່ກັບຈໍເນາະ ເພາະວ່ານ້ອງຫຼ້າເຈັບຕາ ຄືໄປກວດເນາະ ເປັນຕາຕໍ ໄປກວດເພິ່ນກະວາງຢາໃຫ້ກິນ ວາງຢາມາໃຫ້ກິນ ແຕ່ວ່ານ້ອງຫຼ້າກະບໍ່ໄດ້ເອົາຫຼາຍເນາະຢາ ກະເລີຍມີແຕ່ອອກມາຊື້ຢູ່ຂ້າງນອກ ເພາະວ່າເນື່ອງຈາກທີ່ຢູ່ໃນຄລີນິກເນາະມັນແພງ ເພິ່ນກະເລີຍແບບໜ້າຈະໃຫ້ໄປຕໍ່ປະມານເດືອນໜຶ່ງສອງຄັ້ງພີ່ນ້ອງ. ແຕ່ນ້ອງຫຼ້າກະພະຍາຍາມຢູ່ເນາະ ກະຄືເພິ່ນກະຢາກໃຫ້ລ້າງຕາບ່ອຍໆ ແຕ່ວ່າເຮົາກະລ້າງຢູ່ເນາະ. ມາເຂົ້າເລື່ອງເນາະພີ່ນ້ອງ ໃນການເຮົາອອກມາໃຊ້ຊີວິດຢູ່ຂ້າງນອກ ກະຄືມື້ນີ້ກະຄືຄົບຮອບ 1 ເດືອນຂອງນ້ອງຫຼ້າພີ່ນ້ອງ. ແລ້ວກະເປັນມື້ທີ່ເຮົາໄດ້ເງິນເນາະ ວັນທີ 5 ກະຄືເງິນອອກວິກນີ້ລະມີມື້ໜຶ່ງທີ່ນ້ອງຫຼ້າເຮັດໂອບໍ່ເຕັມທີ່ເນາະ ກະຄືນ້ອງຫຼ້າອອກມາຕອນ 1 ທຸ່ມ ເພາະວ່າລົມກັນກັບຕິກນ້ອງເນາະ ຕິກນ້ອງກະຈົ່ມເມື່ອຍ ນ້ອງຫຼ້າກະເມື່ອຍ ກະເລີຍແບບຊື້ເກືອແຮ່ມາແຊ່ກິນ ນອນພັກຜ່ອນຕາເວັນເນາະ. ຕື່ນມາເຮົາກະໄປງານປົກກະຕິ ກະເລີຍເງິນກະຈະລົດຈາກເພື່ອນຮ່ວມງານ ເພື່ອນຮ່ວມງານຊິໄດ້ລື່ນນ້ອງຫຼ້າບໍ່ຫຼາຍດອກ ກະຊິປະມານ 150 2 ຊົ່ວໂມງເນາະ ເຂົາເຮັດງານລື່ນ. ປົກກະຕິເຮົາອອກ 3 ທຸ່ມ ແຕ່ວ່ານ້ອງຫຼ້າອອກ 1 ທຸ່ມ. ມື້ນີ້ບິນເຂົ້າຫ້ອງມາແຕ່ເຊົ້າເລີຍພີ່ນ້ອງ. ອັນນີ້ຄືບິນເງິນເດືອນ ສະລິບເງິນເດືອນນ້ອງຫຼ້າ. ວິກນີ້ກະຖືວ່າໄດ້ບໍ່ເຕັມເນາະ ກະຄືໄດ້ 8,750 ບາດພີ່ນ້ອງ. ດຽວນ້ອງຫຼ້າເອົາບິນຄ່າໃຊ້ຈ່າຍມາໃຫ້ເບິ່ງແປັບໜຶ່ງ. ມາແລ້ວຈ້າ. ໂຕນີ້ຈະເປັນແບບບິນ ມີແຕ່ບິນ. ນີ້ພີ່ນ້ອງ ຄ່າໃຊ້ຈ່າຍ ອັນນີ້ສະເພາະຄ່າຫ້ອງຂອງເຮົາ ເດືອນແລກຕົກຢູ່ 3,700 ໂອ້ຍ ຍຸງ 3,720 ບາດເນາະພີ່ນ້ອງ. ກະຈະຄືຈະມີແບບຄ່ານ້ຳ ຄ່ານ້ຳນ້ອງຫຼ້າຄິດວ່າບໍ່ແພງເນາະ ເດືອນໜຶ່ງກະຈະມີແຕ່ 150 ບາດພີ່ນ້ອງ. ກະຖືວ່າໂອເຄເນາະ ໃນການທີ່ເຮົາໄດ້ໃຊ້ນ້ຳແບບສະດວກສະບາຍ ແລະກະສະອາດ. ຫຼັກໆເລີຍກະຄືຄ່າໄຟ ຄ່າໄຟນ້ອງຫຼ້າຕົກຢູ່ເດືອນນີ້ກະຄື 600 ຖ້ວນພີ່ນ້ອງ. ກະນ້ອງຫຼ້າໃຊ້ເຄື່ອງໃຊ້ໄຟຟ້າກະຖືວ່າສົມຄວນເນາະ ເພາະວ່າຄືພັດລົມເບິດຄືນ ຕູ້ເຢັນເນາະ ຕູ້ເຢັນເຮົາກະໜ່ວຍໃຫຍ່ ແລ້ວກະມີເຄື່ອງຊັກຜ້າ ເຄື່ອງຊັກຜ້າກະເຮົາຊັກອາທິດໜຶ່ງກະຈະຕົກຢູ່ ກະຈະເກືອບທຸກວັນພຸ້ນແຫຼະພີ່ນ້ອງ ທີ່ນ້ອງຫຼ້າຊັກຜ້າ ປັ່ນຜ້າ. ຖ້າຈະບາກະບາພຽງແຕ່ມື້ໜຶ່ງ ຫຼື ສອງມື້. ແລ້ວເຮົາກະຈະມີພວກແບບໝໍ້ເນາະ ກະຈະເປັນໝໍ້ໄຟຟອກໄຟຟ້າ ບາງເທື່ອມາເຮົາກະບໍ່ຢາກອອກໄປຂ້າງນອກເຮືອນຄົວເນາະ ມັນໂລ່ງມັນມືດ ເຮົາບໍ່ຢາກອອກໄປ. ອີກຢ່າງກະຍຸງກະຫຼາຍ ບາງທີຕົ້ມມາມ່ອງມາມ່າ ເຮົາກະຈະຕົ້ມໃສ່ໝໍ້ໄຟຟ້າ ຄືໝໍ້ສຸກີ້ນ້ອຍ ໜ່ວຍສີຊົມພູນ້ອງຫຼ້າຫັ້ນແຫຼະ. ກະຈະເປັນຫຸງເຂົ້າ ບາງເທື່ອມາລອບເດິກເຮົາກະຈະຫຸງເຂົ້າ ຄືມື້ນີ້ກະຫຸງເຂົ້າກິນພີ່ນ້ອງ ເລີກວຽກມາກະເຫຼືອແຕ່ຈານ ນີ້ ກະຫຸງເຂົ້າ ແລ້ວກະເຮັດກະເພົາປາກະປ໋ອງກິນ ກິນແບບງ່າຍໆເນາະ ລອບກາງຄືນ ເພາະວ່າເຮົາກິນແລ້ວເຮົາກະນອນ ເຮົາກິນອາຫານທີ່ງ່າຍໆ ແລ້ວກະກິນເຂົ້າເຊົ້າ ມັນຈະນອນງ່າຍ. ຖ້າກິນເຂົ້າໜຽວກະ ບາງມື້ນ້ອງຫຼ້າກິນເຂົ້າໜຽວ ບາງທີແບບໃນເລື່ອງທີ່ວ່າເຮົາກິນແລ້ວເຮົາໄປນອນພີ່ນ້ອງ ມັນກະຈະຈຸກ ຈຸກແໜ້ນຢູ່ໃນເອິກ. ແລ້ວກະຄືເປັນປີ້ງເນາະ ປີ້ງຫັ້ນປີ້ງນີ້ ສ່ວນມາກກະນ້ອງຫຼ້າກະຈະໃຊ້ເປັນເຕົາປີ້ງໄຟຟ້າເນາະ ກະຖືວ່າຄ່າໄຟເນາະຕົກຢູ່ 600 ບາດ ກະ ກໍຖືວ່າທຳມະດາ ເພາະວ່ານ້ອງຫຼ້າຢູ່ຂ້າງໃນ ກໍນ້ອງຫຼ້າບໍ່ໄດ້ໃຊ້ເຄື່ອງຫຼາຍປານນີ້ ກໍຕົກຢູ່ຫັ້ນເພິ່ນຈະຫັກຂອງເຮົາເປັນວິກ ກໍຢາກຊ້ຳໆກັນ ວິກໜຶ່ງ 200 ກວ່າບາດ ບາງທີກໍ 300 ເນາະ. ຄ່າຫ້ອງກໍຄືທີ່ນ້ອງຫຼ້າເຄີຍແຈ້ງໄປເນາະ 2900 ລວມທັງເບິດກໍຄື 3720 ບາດ. ຕັ້ງແຕ່ບໍ່ທັນໄດ້ໄປເອົາເງິນ ຍ່າງອອກຫ້ອງປຸບ ຈ່າຍຕັງປັບ. ອັນນີ້ຄືລາຍຈ່າຍ ແລະ ອັນນີ້ກໍຄືນ້ອງຫຼ້າກັບຕິ່ງນ້ອງກໍຄືຈະແບ່ງກັນເນາະ ເຮົາກໍຈະຕີເປັນ 4000 ພີ່ນ້ອງ ກໍຈະຕີເປັນເດືອນໜຶ່ງ 4000 ແລ້ວກະອອກກັນຄົນລະ 2000 ເນາະ ຄືທີ່ເຫຼືອກໍຈະຊື້ເປັນພວກເກືອ ເຜັດ ແປ້ງນົວ ມາໄວ້ ເບິດຫຼືບໍ່ເບິດກໍຢ່າ ເພາະວ່າເຮົາອອກກັນແລ້ວເນາະ ເຮົາກໍຕ້ອງຊື້ເປັນເງິນທີ່ເຫຼືອ ເງິນກອງກາງ ເວົ້າເບິດໆຊະເນາະ ເງິນກອງກາງເຮົາກໍຈະມາຊື້ໄວ້ ມາຊື້ເກືອ ເຜັດ ແປ້ງນົວໄວ້ ເພາະວ່າຍັງອີກປະມານ 2 ຫາ 3 ເດືອນ ເຮົາກໍຈະໄດ້ກັບບ້ານແລ້ວເນາະ. ຍັງຄ່າໄປຕະຫຼາດເນາະ ວິກນີ້ກໍຄືນ້ອງຫຼ້າໄດ້ເງິນ ໄດ້ຮັບເງິນມາວິກນີ້ເນາະ ໄດ້ 8750 ກໍໄລ່ໃສ່ຄ່າຫ້ອງອອກ 2000 ກໍເຫຼືອ 6000 ກວ່າເນາະ ແລ້ວກໍປາຍມັນ 700 ກໍຈະເປັນພວກເຄື່ອງໃຊ້ສ່ວນຕົວ ເຄື່ອງສຳອອກສຳອາງເຮົານີ້ແຫຼະ ເຮົາເປັນຜູ້ຍິງເນາະ ແລ້ວກໍຄ່າອອກຕະຫຼາດ ຖ້າເຮົາກໍຈະເພີ່ມຂຶ້ນເປັນຄົນລະ 1000 ບາດ ກໍຈະຕົກຢູ່ 2000 ບາດ ຕອນທີ່ເຮົາອອກມາຢູ່ນອກເນາະ 2000 ບາດ ເປັນ 3000 ແລ້ວເຫຼືອ 5000 ຖືວ່າຍັງດີພີ່ນ້ອງ ຖືວ່າຍັງໄດ້ເກັບຢູ່ວິກລະ 5000 ຕໍ່ຄົນ ຖືວ່າດີ ໄດ້ເກັບເງິນເກັບຄຳເນາະ ດີ ເກັບເງິນກັບບ້ານພີ່ນ້ອງເອີຍ ເພາະວ່າມີເປົ້າໝາຍວ່າສົງການເຮົາຈະກັບບ້ານ ແຕ່ວ່າມາລຸ້ນເບິ່ງເນາະວ່າຈະໄດ້ກັບຫຼືບໍ່ ອັນນີ້ກໍຍັງບໍ່ທັນໄດ້ຮູ້. ຄລິບນີ້ນ້ອງຫຼ້າກໍບໍ່ມີຫຍັງເນາະ ອັນນີ້ກໍຄືເຮົາມາເວົ້າແບບຄ່າວໆ ເລື່ອງທີ່ວ່າແບບຄ່າໃຊ້ຈ່າຍເນາະ ລະຫວ່າງຢູ່ນອກກັບຢູ່ໃນ ຄ່າໃຊ້ຈ່າຍມັນກໍຈະເພີ່ມຂຶ້ນ. ປົກກະຕິນ້ອງຫຼ້າຢູ່ໃນ ນ້ອງຫຼ້າກໍບໍ່ໄດ້ເສຍຄ່າຫ້ອງ ເຮົາກໍຈະເສຍແຕ່ຄ່າໄຟ ກໍຈະເສຍແຕ່ຄ່າໄຟເນາະ ຄ່ານ້ຳຄ່າໃນກໍຄືບໍ່ໄດ້ເສຍ. ແຕ່ວ່າຄືປັດຈຸບັນນີ້ນ້ອງຫຼ້າກໍຍັງໄປປູກຜັກປູກຫຍັງກິນຄືເກົ່າ ຜັກນ້ອງຫຼ້າບໍ່ຄ່ອຍໄດ້ຊື້ດອກພີ່ນ້ອງ. ນີ້ຄ່າໃຊ້ຈ່າຍຂອງເຮົາເດືອນນີ້ ມີແຕ່ແບງນ້ອຍ ຄ່າອິນເຕີເນັດອີກພີ່ນ້ອງເອີຍ ຍັງອອກກັນຄ່າອິນເຕີເນັດອີກຄົນລະ 150 ບາດເນາະ ເພາະວ່າທຸກໆວັນທີ 5 ຄ່າໃຊ້ຈ່າຍເຮົາກໍຈະຫຼາຍເນາະ ໜຶ່ງຄືຄ່າຫ້ອງ ສອງຄ່ານ້ຳຄ່າໄຟ ສາມຄືຄ່າອິນເຕີເນັດ. ເຮົາຈະມີສາມຢ່າງເນາະ ທີ່ແບບລາຍຈ່າຍຫຼັກໆຂອງວິກວັນທີ 5 ແຕ່ວ່າຖ້າເປັນວິກວັນທີ 20 ເຮົາກໍຈະແບບເກັບເງິນແບບສະບາຍໆ ພີ່ນ້ອງເອີຍ ກໍຖືວ່ານ້ອງຫຼ້າຄິດວ່າແບບເຮົາມາເຮັດງານກະດີໄປຢ່າງໜຶ່ງເນາະ ຄືຫຼາຍຄົນກະເວົ້າເນາະ ເພາະວ່ານ້ອງຫຼ້າເຄີຍເປັນນາຍຂອງຕົວເອງ ເຮົາກໍຮູ້ເບິດແລ້ວ ຖ້າທຶນໜ້ອຍ ໜ້ອຍຫຼາຍນີ້ ເຮັດຫຍັງບໍ່ໄດ້ເລີຍພີ່ນ້ອງ ເວົ້າແທ້ເລີຍອັນນີ້ ທຶນບໍ່ສູງ ຢ່າຄິດຢາກໄປເປັນນາຍຕົວເອງ ເພາະວ່າຖ້າເຮົາກັບໄປເປັນນາຍຕົວເອງໃນຕອນທີ່ທຶນເຮົາໜ້ອຍເນາະ ເຮົາຮ້ອຍທັງຮ້ອຍເລີຍ ໄດ້ກັບມາເຮັດງານຄືເກົ່າ ບໍ່ລອດ. ເຮົາກໍເລີຍອົດໄປກ່ອນເນາະ ອັນນີ້ແຫຼະເພິ່ນເວົ້າ ອົດສົ້ມໄວ້ກິນຫວານ ຜູ້ເຖົ້າເພິ່ນກໍເຄີຍບອກເນາະ ນ້ຳຂຶ້ນຢ່າຟ້າວລົງ ນ້ຳລົງຢ່າຟ້າວໄຫ້ ພີ່ນ້ອງ ເຮົາຕ້ອງສູ້. ຕິ່ງນ້ອງເພິ່ນອາບນ້ຳ ຕົກໃຈເບິດເລີຍອອກມາ. ມື້ນີ້ຖືວ່າພາກັນອາບນ້ຳເດິກເນາະ. ຈັກໂມງແລ້ວນີ້? 10 ໂມງແລ້ວບໍ່? 10 ໂມງແລ້ວ 4 ທຸ່ມ. ພາກັນນອນເດິກພີ່ນ້ອງ ໄລ່ເງິນໄລ່ຄຳ ໄລ່ເງິນໄລ່ຄຳ ນັບບໍ່ເບິດຈັກເທື່ອ ເງິນນີ້ເຍອະແຍະ ມີແຕ່ແບງ 20 ບາດ. ວິກນີ້ເຮົາໄປຕະຫຼາດ ເຮົາອອກກັນຄົນເທົ່າໃດ? ຄົນ 1000 ບໍ່? ບໍ່ ຄົນລະ 1000 ບໍ່? ຄົນລະ 500 ບໍ່ພໍຕິ. ເຮົາບໍ່ໄດ້ໄປຕະຫຼາດດຸແລ້ວເດ້ ຄົນລະ 1000 ເນາະ ເນາະ. ຕົກລົງກັນກ່ອນພີ່ນ້ອງ ເພາະວ່າເຮົາ ຄ່າໃຊ້ຈ່າຍເດືອນນີ້ຢາກຕຸບໄດ໋ ເພາະວ່າ ຕິງໜອງເຫຼືອເງິນເທົ່າໃດ ຕິງໜອງ ເຈົ້າເຫຼືອເງິນເທົ່າໃດ? ໃຫ້ຄ່າຫ້ອງຄົນລະ 2000. ວິກນີ້ເຈົ້າໂອນເງິນເມືອອີກເດ້ເນາະ. ຕິງໜອງເພິ່ນກໍຈະໄດ້ສົ່ງໃຫ້ພໍ່ໃຫ້ແມ່ເພິ່ນເນາະ ແຕ່ວ່າພໍ່ແມ່ເພິ່ນກໍບໍ່ໄດ້ຮຽກຮ້ອງ ບໍ່ໄດ້ຂໍດອກ ແຕ່ວ່າເພິ່ນສົ່ງໃຫ້ເດືອນລະ 1000 ເນາະ ສົ່ງໃຫ້. ສ່ວນມາກກະເພິ່ນກໍບໍ່ໄດ້ຂໍບໍ່ໄດ້ຫຍັງ ແຕ່ວ່າອັນນີ້ຄືຕິງໜອງເພິ່ນສະເໜີໃຫ້ເອງພີ່ນ້ອງ. ເຮົາແບບຫາເງິນໄດ້ກໍຢາກໃຫ້ພໍ່ແມ່ໃຊ້ເນາະ ກໍຢາກໃຫ້ໄດ້ໃຊ້ນຳຫັ້ນແຫຼະ. ທີ່ຈິງເພິ່ນກໍບໍ່ຄ່ອຍໃຊ້ດອກ ໜ້າຈະເກັບໄວ້ໃຫ້ລູກນີ້ແຫຼະສ່ວນຫຼາຍ ຫຼືວ່າຍາມຈຳເປັນເຈັບໄຂ້ໄດ້ປ່ວຍ. ແຕ່ວ່ານ້ອງຫຼ້າຄ່າໃຊ້ຈ່າຍວິກນີ້ຖືວ່າສູງ ຄ່າຢາແດ່ ດຽວອັນນີ້ກໍອີກ 2 ທິດນ້ອງຫຼ້າຕ້ອງໄດ້ໄປຕໍ່ຢາອີກເທື່ອໜຶ່ງເນາະ ຢາຕານີ້ແຫຼະ. ເພາະວ່າຊ່ວງອາທິດຫຼັງຄືແພັກຂອງບໍ່ໄດ້ພີ່ນ້ອງ ເຈັບຕາ ເຈັບແບບຫຼັບລົງແນວນີ້ກໍຟືດ ແບບມື່ນຂຶ້ນກໍເຈັບ ຫຼັບກໍເຈັບ ເວລາເຮົາພັບຕາແບບນີ້ກໍເຈັບພີ່ນ້ອງ. ນ້ອງຫຼ້າເລີຍຕັດສິນໃຈໄປຄລີນິກເນາະ ໄປກວດ ເພິ່ນກໍເອົາຢາມາໃຫ້ກິນ ເບິດໄປ 1000 ກວ່າ ເກືອບ 2000 ຄັນໄລ່ຄ່າລົດຄ່າລາງໄປກໍເບິດຢູ່ປະມານ 2000 ເນາະ. ເອົາເນາະພີ່ນ້ອງ ຄລິບນີ້ນ້ອງຫຼ້າກໍບໍ່ມີຫຍັງຫຼາຍ ກໍຄືມານຳສະເໜີແບບສາວລາວມາຢູ່ໄທເນາະ. ອັນນີ້ຄືເຮົາມາເຮັດງານຢູ່ໄທໄດ້ປີກວ່າໆເນາະພີ່ນ້ອງ ກະເປັນປະສົບການພີ່ນ້ອງທີ່ເຊົ່າຫ້ອງຢູ່ເອງ ຈ່າຍຄ່ານ້ຳຄ່າໄຟເອງ. ປົກກະຕິທີ່ເຮົາເຄີຍມາຄື 2-3 ປີກ່ອນທີ່ນ້ອງຫຼ້າມາເນາະ ເຮົາມາເຮົາກະໄປເຮັດວຽກຢູ່ຮ້ານອາຫານ ສ່ວນຫຼາຍກໍຈະເປັນແບບເຈົ້າຂອງຮ້ານເພິ່ນເຊົ່າໃຫ້ເນາະ ພີ່ນ້ອງເນາະ. ມີແຕ່ເຮົາຈະເສຍຄ່າໄຟເອງ ບາງບ່ອນກໍບໍ່ໄດ້ເສຍຫຍັງເລີຍພີ່ນ້ອງ ແຕ່ວ່າເງິນເດືອນກໍຊິຕົກຢູ່ປະມານ 11500 ເນາະ ກໍຈະປະມານນີ້. ກິນເຂົ້າຢູ່ໃນຮ້ານ ແຕ່ຄືເຮົາມາເຮັດອັນນີ້ກໍເງິນກໍສູງ ແຕ່ຄ່າໃຊ້ຈ່າຍເຮົາກໍຫຼາຍ ແຕ່ມັນກໍລົງໂຕໄດ້ເກັບ ແລະ ອີກຢ່າງຄືເຮົາກິນຢູ່ເອງ ເຮົາໄດ້ກິນອາຫານທີ່ຖືກປາກຖືກໃຈ ເພາະວ່າເຮົາເປັນຄົນຊື້ເອງເຮັດເອງ. ມັນກໍຈະປະມານນີ້ເນາະພີ່ນ້ອງ ຄວາມດີມັນກໍແຕກຕ່າງກັນໄປ ມັນກໍແລ້ວແຕ່ຄວາມສະດວກຂອງແຕ່ລະຄົນເນາະ. ສຳລັບຄລິບນີ້ນ້ອງຫຼ້າກໍບໍ່ມີຫຍັງຫຼາຍ ດຽວນ້ອງຫຼ້າຂໍຕົວກ່ອນເດີພີ່ນ້ອງເດີ. ສະບາຍດີພີ່ນ້ອງ ບາຍບາຍ.